ເວລາເຮົາໄປວັດໄປວາ ໄປອຸປະຖຳປະຖາກຄູບາອາຈານແຕ່ລະເທື່ອນີ້ ເຮົາໄດ້ອີ່ຫຍັງແດ່ຈາກເພິ່ນນະ? ຍາດໂຍມເຄີຍຕັ້ງຄຳຖາມບໍ່? ໄດ້ອີ່ຫຍັງແດ່ຈາກວັດແດ່? ເຮົານີ້ອຸປະຖຳປະຖາກຄູບາອາຈານມາດົນໆເດ້. ເຮົາໄດ້ອີ່ຫຍັງແດ່ຈາກພຸດທະສາສະໜານີ້? ເຮົານັບຖືພຸດທະສາສະໜາມານີ້ ເຮົາໄດ້ອີ່ຫຍັງແດ່? ເຮົາໄດ້ຮູ້ຈັກອີ່ຫຍັງແດ່? ໄດ້ເຂົ້າໃຈອີ່ຫຍັງແດ່? ຫຼືວ່າສ່ຳເກົ່າ? ປົກກະຕິແລ້ວຄົນເຮົານີ້ມັນຈະບໍ່ຢູ່ບ່ອນເກົ່າເນາະ, ມັນຈະຕ້ອງມີການພັດທະນາ. ມີພຸດທະພົດໜຶ່ງ ອາດຕະມາມັກ ທັນໂຕ ເສດໂຖ ມະນຸດເສສຸ ໃນບັນດາມະນຸດທັງຫຼາຍນີ້ນະ, ຄົນທີ່ໄດ້ຮັບການຝຶກຝົນອົບຮົມຕົນເອງນີ້ ຈັດວ່າເປັນຄົນປະເສີດ. ມະນຸດເຮົານີ້ບໍ່ແມ່ນວ່າເປັນຄົນປະເສີດໂດຍກຳເນີດ, ແຕ່ວ່າຕາບໃດທີ່ຍັງບໍ່ທັນໄດ້ຝຶກຝົນອົບຮົມຕົນ, ກະຈັດວ່າຍັງບໍ່ທັນໄດ້ປະເສີດ. ຖ້າວ່າເຮົາຍັງບໍ່ທັນໄດ້ຝຶກຝົນອົບຮົມຕົນ, ຈັດວ່າຍັງເປັນພຽງສັດ. ເຄີຍໄດ້ຍິນເຂົາວ່າສັດບໍ່? ຊິເປັນງົວ ເປັນຄວາຍ ເປັນໝູ ເປັນໝາ ເປັນໄກ່. ເຄີຍໄດ້ຍິນເນາະ, ຮູ້ຈັກແມ່ນບໍ່ແລະ? ຖາມບໍ່ປາກ. ຮູ້ຈັກແມ່ນບໍ່? ຍັງວ່າຫຼັບແລ້ວ. ຖາມບໍ່ປາກ ງຽບຢູ່. ຄຳວ່າສັດ, ໃຊ້ຄຳວ່າສັດນີ້ ເຮົາກໍແປຕາມພາສາບາລີເນາະ. ຄຳວ່າສັດ ສັດຕະວະ ສັດຕະວະນີ້ມັນເປັນພາສາສັນສະກິດ. ພາສາບາລີເອີ້ນວ່າສັດຕະນະ ຫຼືວ່າສັດ. ຖ້າໄປແຈກຕາມວິພັດຕ່າງໆ ກໍແລ້ວແຕ່ ສັດໂຕ ສັດຕາ ສັດເຕ ສັດຕາ ສັດຕາ ສັດເຕນະ ສັດເຕຫິ ສັດເຕພິ ສັດຕານັງ ສັດຈະຕຸດຖັງ ແຈກໄປຕາມນັ້ນ. ແຕ່ເຮົາກໍຍັງບໍ່ຮູ້ຈັກວ່າມັນແປວ່າອີ່ຫຍັງ. ເຮົາເຄີຍໄດ້ຍິນແຕ່ວ່າສັດ ສັດ ແຕ່ວ່າຄວາມໝາຍຂອງມັນກໍຄືຜູ້ຂ້ອງ, ຜູ້ຂ້ອງຢູ່ໃນວັດຕະສົງສານນີ້ນະ, ຜູ້ທີ່ຍັງມົວເມົາ ຍັງລຸ່ມຫຼົງ ພໍໃຈໃນລູກ ໃນເມຍ ໃນຜົວ ໃນຊັບສົມບັດຢູ່ ໃນຂ້ອງຢູ່ ເວົ້າງ່າຍໆ ກໍເລີຍບໍ່ໄປໃສ. ບາງເທື່ອບາງຊາດເກີດມາເປັນມະນຸດແລ້ວ ຕາຍຈາກມະນຸດໄປເກີດເປັນເທວະດາ. ບາງທີຕາຍຈາກເທວະດາມາເກີດເປັນສັດ, ບາງເທື່ອຕາຍຈາກສັດໄປເກີດເປັນນະລົກກໍມີ, ຕາຍຈາກນະລົກມາເກີດເປັນມະນຸດກໍມີ ຫຼືເກີດເປັນເຜດກໍມີ ແລ້ວແຕ່. ເພາະສະນັ້ນແຫຼະ ກັບໄປກັບມາ ກັບໄປກັບມາຢູ່ນີ້ແຫຼະ. ເພິ່ນຈຶ່ງເອີ້ນວ່າຂ້ອງ. ຄຳວ່າສັດແປວ່າຜູ້ຂ້ອງຢູ່ໃນວັດຕະສົງສານນີ້. ເພາະສະນັ້ນເປັນຫຍັງ ແລະ ເປັນຫຍັງຈຶ່ງຂ້ອງຢູ່ໃນວັດຕະສົງສານນີ້? ກໍຍ້ອນວ່າເຮົາຍັງບໍ່ໄດ້ຮັບການຝຶກຝົນອົບຮົມຕົນເດ້. ຄືຈັ່ງເວົ້າແຫຼະ ເຮົາຍັງບໍ່ໄດ້ເບື່ອໜ່າຍໃນການເກີດ, ໃນຄວາມແກ່, ໃນຄວາມເຈັບ, ໃນຄວາມຕາຍ ແລະ ເຮົາຍັງບໍ່ທັນໄດ້ເບື່ອໃນໂລກນີ້, ຍັງບໍ່ທັນໄດ້ເບື່ອວັດຕະສົງສານ. ເຮົາກໍເລີຍຍິນດີພໍໃຈໃນຄວາມເປັນຢູ່ປັດຈຸບັນນີ້. ແມ່ຍ່າທັງຫຼາຍ, ເຮົາຍິນດີໃນຊັບສົມບັດ, ຍິນດີໃນລູກ, ໃນຜົວ, ໃນເມຍ, ຍິນດີໃນຊັບສົມບັດ, ຍິນດີໃນສິ່ງທີ່ເຮົາມີຢູ່ຕອນນີ້, ມັນໜຽວແໜ້ນ. ເຮັດຈັ່ງໃດຈຶ່ງໃຫ້ມັນອອກບາດນີ້? ຄືຈັ່ງເວົ້ານີ້ ມາສະຫຼະນີ້, ນີ້ ໂຕໜຶ່ງທີ່ເຮົາສະຫຼະກໍຄືໂຕທານນີ້ນະ. ມາສະຫຼະໂຕນີ້ ຄ່ອຍສະຫຼະທີລະເລັກທີລະນ້ອຍ ເອີ້ນວ່າມາຝຶກ. ເພື່ອອີ່ຫຍັງແຫຼະ? ແລ້ວເຮົາສະຫຼະອອກໄປ ເຮົາໄດ້ອີ່ຫຍັງກັບມາ? ໄດ້ຄືກັນ. ເຮົາສະຫຼະໂຕນັ້ນ ສະຫຼະໂຕຄວາມຂີ້ຖີ່ ເອີ້ນວ່າມັດສະລິຍະ ຫຼືວ່າຄວາມຂີ້ຖີ່ຂີ້ໜຽວຫັ້ນນະ, ຄວາມຫວງແຫນ. ສິ່ງໃດທີ່ເຮົາເຄີຍໄດ້ ເຄີຍມີ ເຄີຍເປັນນີ້ນະ, ເຮົາຄອບຄອງ ເຮົາຈະບໍ່ຢາກເສຍມັນໄປ. ຖ້າວ່າໄດ້ຜົວດີ ເຮົາກໍບໍ່ຢາກໃຫ້ເຂົາເຈົ້າພັດພາກ ບໍ່ຢາກໃຫ້ຈາກໄປ. ຖ້າວ່າໄດ້ລູກດີ ກໍບໍ່ຢາກໃຫ້ລູກນີ້ເປັນແນວນັ້ນເປັນແນວນີ້. ຖ້າວ່າມີເງິນມີທອງມີລົດ ກໍບໍ່ຢາກໃຫ້ມັນເສຍ. ໂຕນັ້ນແຫຼະເອີ້ນວ່າຄວາມຂີ້ຖີ່. ຖ້າວ່າມີເງິນກໍບໍ່ຢາກສະຫຼະ, ແຕ່ວ່າເຮົາສະຫຼະເທື່ອເລັກເທື່ອນ້ອຍນີ້ ເປັນການກຳຈັດຄວາມຂີ້ຖີ່ອີກປະເພດໜຶ່ງ. ໂຕທີສອງ ບາດນີ້ ເຮົາບໍ່ໄດ້ເຮັດ ແຕ່ວ່າເຮົາຍິນດີໃນສິ່ງທີ່ຄົນອື່ນເຮັດ, ເຫັນຄົນອື່ນໄປໃສ່ບາດ ໄປຮັກສາສິນ ໄປຟັງທຳ ໄປຂົນຂວາຍຢ່າງອື່ນຕ່າງໆ ແລ້ວໂຕເຮົານີ້ນະ ຍິນດີພໍໃຈນຳເຂົາ ອອນຊອນນຳເຂົາ ທີ່ເຮົາຮູ້ຈັກກັນວ່າອະນຸໂມທະນາ ແປວ່າອອນຊອນນຳ ແປວ່າຍິນດີນຳ. ໂຕນີ້ແຫຼະກຳຈັດອີ່ຫຍັງແຫຼະ? ກຳຈັດອີ່ຫຍັງ? ໂຕເຮົາສະແດງຄວາມຍິນດີກັບຄົນອື່ນຫັ້ນນະແມ່ຍ່າ. ໂຕນີ້ກຳຈັດກິເລດປະເພດໃດ? ມິດອິ້ມຊິມ. ເອົາ ໂຕທານນະກຳຈັດຄວາມຂີ້ຖີ່ແມ່ນບໍ່? ແຕ່ວ່າການທີ່ເຮົາອະນຸໂມທະນາຍິນດີກັບຄົນອື່ນນີ້ກຳຈັດຫຍັງ? ເອົາ ຄົນອື່ນເດ້ຊະ ມີແຕ່ແມ່ຍ່າຜູ້ດຽວນັ້ນບໍ່? ມີຫຼາຍຄົນຢູ່ ເຫັນບໍ່ປາກ. ກຳຈັດອີ່ຫຍັງ? ກຳຈັດຄວາມອິດສາລິດສະຫຍາ. ປົກກະຕິແລ້ວເຮົາບໍ່ຢ້ານຄົນອື່ນໄດ້ລື່ນແມ່ນບໍ່ລະ? ຢ້ານຄົນອື່ນເຂົາເຈົ້າໄດ້ດີກວ່າ ໄດ້ລື່ນກວ່າ, ຢ້ານແຕ່ເຂົາເຈົ້າປະເສີດກວ່າ, ອິດສາເຂົາເຈົ້າ. ການທີ່ເຮົາໄປອະນຸໂມທະນາ ໄປຍິນດີເຂົາເຈົ້າ ກໍຄືເຮົາອອນຊອນນຳກັບກຳຈັດຄວາມອິດສາລິດສະຫຍາ. ອັນນີ້ເອີ້ນວ່າມາຝຶກຄືກັນນະ. ເພິ່ນຈຶ່ງເວົ້າວ່າ ຜູ້ທີ່ໄດ້ຮັບການຝຶກຝົນນັ້ນແຫຼະ ເອີ້ນວ່າເປັນຜູ້ປະເສີດ. ເອົາ ແມ່ຍ່າທັງຫຼາຍ ເຮົາມາວັດນີ້ນະ ທີ່ອາດຕະມາໄດ້ຕັ້ງຄຳຖາມເບື້ອງຕົ້ນນີ້ວ່າ ເຮົາໄດ້ອີ່ຫຍັງແດ່? ໄດ້ອີ່ຫຍັງແດ່? ສະຕິປັນຍາເຮົາເພີ່ມພູນຂຶ້ນບໍ່? ເຮົາໄດ້ຟັງເທດຈາກພໍ່ແມ່ຄູບາອາຈານແຕ່ລະອົງ ແຕ່ລະອົງນີ້ນະ ເຮົາໄດ້ອີ່ຫຍັງແດ່ຈາກເພິ່ນ? ພຶດຕິກຳຂອງເຮົານີ້ປ່ຽນໄປບໍ່? ເຮົາເຂົ້າວັດໄປແລ້ວ ເຮົາໃຫ້ທານນີ້ນະ ເຮົາຍິນດີໃນຜົນທານທີ່ເຮົາໃຫ້ບໍ່? ກັບໄປບ້ານເຮົາຍັງຈົ່ມ ຍັງປ້ອຍ ຍັງດ່າຢູ່ບໍ່? ພຶດຕິກຳເຫຼົ່ານີ້ນະ ເຮົາປ່ຽນບໍ່? ເຮົາຈະຕ້ອງມາສອດສ່ອງເບິ່ງຕົວເອງເນາະ. ພຸດທະເຈົ້າຈຶ່ງເພິ່ນມີພຸດທະພົດໜຶ່ງວ່າ ອັດຕານາໂຈທະຍັດຕານັງ ໃຊ້ຕົນເຕືອນຕົນ. ຈຶ່ງບອກວ່າເຮົານີ້ນະ ເຮົາໄດ້ໃຫ້ທານນີ້ນະແມ່ຍ່າ ໄດ້ໃຫ້ທານເກີດຮັກສາສິນນີ້ ພຶດຕິກຳຂອງເຮົານີ້ປ່ຽນໄປບໍ່? ຈາກມື້ນັ້ນມາສູ່ມື້ນີ້ນີ້ນະ ນັບຕັ້ງແຕ່ເຮົາເຂົ້າວັດມາຈົນຮອດປັດຈຸບັນນີ້ນະ ພຶດຕິກຳຂອງເຮົາປ່ຽນບໍ່? ເຮົາຍັງໂລບຢູ່ບໍ່? ເຮົາຍັງດ່າ ຍັງປ້ອຍ ຍັງຮ້າຍເຂົາເຈົ້າຢູ່ບໍ່? ແຕ່ຖ້າວ່າຄົນອື່ນເຂົາເຈົ້າຮ້າຍ ເຂົາເຈົ້າປ້ອຍ ເຂົາເຈົ້າດ່າ ເຂົາເຈົ້ານິນທາເຮົານີ້ ຖ້າເຮົາຍັງອົດໄດ້ ຍັງທົນໄດ້ ສະແດງວ່າເຮົາໄດ້ຮັບການພັດທະນາ. ແຕ່ຖ້າວ່າເຮົາເຂົ້າວັດປະຕິບັດທຳຢູ່ເລື້ອຍໆ ແຕ່ວ່າ ຄືດັ່ງທີ່ເວົ້າມານີ້ ຖ້າເຂົາເຈົ້າມານິນທາ ມາປ້ອຍ ມາດ່າ ມາຮ້າຍ ເຮົາຍັງຕອບ ຍັງໂຕ້ ຍັງດ່າ ຍັງສາບ ຍັງແຊ່ງເຂົາຄົນອື່ນຢູ່ນະ ກໍສະແດງວ່າເຮົາກໍຍັງບໍ່ໄດ້ຮັບການພັດທະນາ. ເມື່ອເຮົາຍັງບໍ່ໄດ້ຮັບການພັດທະນານີ້ ຄະຕິຂອງເຮົາກໍບໍ່ແນ່ນອນ ແມ່ຍ່າ. ເປັນຫຍັງຄືວ່າບໍ່ແນ່ນອນ? ບາງຊາດເຮົາກໍຈະເກີດເປັນສັດ, ບາງຊາດເຮົາກໍເກີດເປັນເທວະດາ, ບາງຊາດກໍເກີດເປັນເຜດ, ບາງຊາດໄປເກີດໃນສຸລະກາຍ ສັດເດຍລະສານ. ແລ້ວຊິຮູ້ໄດ້ຈັ່ງໃດ ເຮົາຕາຍໄປແລ້ວຊິໄປເກີດເປັນຫຍັງ? ໂອ້ ເບິ່ງບໍ່ຍາກເລີຍຕອນນີ້ນະ, ເບິ່ງບໍ່ຍາກ, ບໍ່ຕ້ອງໄປເບິ່ງໝໍດູກໍໄດ້. ເບິ່ງຈັ່ງໃດແຫຼະ? ເບິ່ງເຈົ້າຂອງ. ແຕ່ຖ້າຄົນໃດຍັງມີຄວາມໂລບຢູ່ນະ, ຍັງຢາກໄດ້ ຢາກມີ ຢາກເປັນຢູ່, ຢາກໄດ້ມັນເກີນປະມານຫັ້ນນະແມ່ຍ່າ, ບໍ່ແມ່ນວ່າໄດ້ພໍລ້ຽງຊີວິດເດ້. ມີຄຳໜຶ່ງຄູບາອາຈານເພິ່ນເວົ້າວ່າ ເພິ່ນມັກເວົ້າວ່າ ສະໄໝກ່ອນຫັ້ນນະ ເພິ່ນທຸກຍ້ອນມັນບໍ່ມີ, ແຕ່ວ່າສະໄໝນີ້ທຸກຍ້ອນມັນບໍ່ພໍ ບໍ່ຈັກພໍນະ, ເປັນທຸກຍ້ອນຕົວນັ້ນ. ແຕ່ບຸກຄົນໃດທີ່ມີພຶດຕິກຳທີ່ວ່າໂລບ, ໂລບທີ່ມັນເກີນປະມານ, ຢາກໄດ້ຢາກມີມັນເກີນປະມານ, ບາງເທື່ອໂລບເກີນໄປຈົນເຮັດຈັ່ງໃດລະ? ຈົນໄດ້ລັກ ໄດ້ປຸ້ນ ໄດ້ຈີ້ ຂ້າ ຂົ່ມຂືນ ຈົນຜິດສິນຜິດທຳກົດໝາຍບ້ານເມືອງ ແລະ ບຸກຄົນນັ້ນກໍຮູ້ຈັກໄດ້ເລີຍວ່າມີຄວາມໂລບນັ້ນນະ ພິເສດກວ່າໝູ່ນະ. ບຸກຄົນນີ້ຕາຍໄປແລ້ວຊິເກີດເປັນຫຍັງ? ເກີດເປັນເຜດ. ແມ່ຍ່າຄົນດຽວຕອບ ເກີດເປັນເຜດລາວວ່າ. ຄົນອື່ນນີ້ບໍ່ປາກເດ້. ອີກຕໍ່ມາ ບາດນີ້ຄົນບາງຄົນທີ່ມີຄວາມໂກດຢູ່ຕະຫຼອດ ເຂົາເຈົ້າເວົ້າຈັ່ງຊັ້ນຈັ່ງຊີ້ ກໍທັງໂກດ ທັງຮ້າຍ ທັງດ່າ ທັງປ້ອຍ ໃຈບໍ່ສຸກເລີຍ ເວົ້າງ່າຍໆ ພວກທີ່ມີໂທສະຫຼາຍໆຫັ້ນນະ ປະເພດນີ້ ບາດນີ້ເມື່ອຕາຍໄປແລ້ວ ລັກສະນະຄະຕິຂອງເຂົາເຈົ້າຫັ້ນນະ ທາງໄປຂອງເຂົາເຈົ້ານີ້ ນະລົກເດ້ແມ່ຍ່າ. ບຸກຄົນນີ້ລັກສະນະເຂົາເຈົ້ານະລົກ ຄືອາການກິລິຍາທີ່ເຂົາເຈົ້າເຫັນປັດຈຸບັນນີ້ແຫຼະ ເບິ່ງພຶດຕິກຳປັດຈຸບັນກໍຮູ້. ບຸກຄົນມັກຮ້າຍ ມັກດ່າ ມັກປ້ອຍ ໃຈຫງຸດຫງິດຢູ່ຕະຫຼອດຫັ້ນນະ ເຈົ້າໂທສະນີ້. ບຸກຄົນປະເພດນີ້ທຳໃຫ້ບຸກຄົນນັ້ນໄປເກີດໃນນະລົກ. ການກະທຳມັນຈັ່ງຊັ້ນເດ້ ເພາະວ່ານະລົກອີ່ຫຍັງ ມັນຮ້ອນເດ້. ທີ່ເວົ້າມາເມື່ອກີ້ນີ້ ເຜດນີ້ຄືລັກສະນະຂອງຄວາມໂລບ. ເຜດນີ້ມັນຈະຫິວຢູ່ຕະຫຼອດເວລາແມ່ຍ່າ ຫິວຢູ່ຕະຫຼອດເວລາ ກິນເລືອດເປັນອາຫານ ກິນນ້ຳລາຍເປັນອາຫານ ກິນສະເຫຼດເປັນອາຫານ ກິນຊາກສົບ ເປັນແມວເປັນໝາຕາຍເປັນອາຫານ ກິນເລືອດເປັນອາຫານ. ເໝືອນກັບວ່າທຳມະຊາດລົງໂທດ ເອົ້າ ເຈົ້າມັກໂລບແລ້ວ ເອົ້າ ເຈົ້າໄປກິນໂຕນີ້ຊະ ຕາຍໄປເກີດໂຕນີ້ຊະ. ພໍຕາຍເກີດເປັນເຜດ ຫິວ ກິນນ້ຳໜອງ ກິນຊາກສົບ ກິນເລືອດ ກິນນ້ຳລາຍ. ແມ້ແຕ່ເຮົາຖົມນ້ຳລາຍລົງໄປນີ້ ລົງໄປນີ້ນະ ແລ່ນຍາດກັນປານນ້ຳອ້ອຍ. ອັນນີ້ຄືໂຕເຜດນີ້ບົ່ງບອກເຖິງວ່າຄວາມໂລບເນາະ. ຄົນທີ່ມັກໂລບນີ້ຊິຕາຍໄປເກີດເປັນເຜດນີ້. ໂລບແລ້ວກະເມື່ອໂລບບໍ່ພໍແລ້ວ ຍັງໄປລັກໄປໂກງໄປຂອງຄົນອື່ນ ແມ້ແຕ່ກະທັ່ງເອົາຂອງວັດຂອງວາເອົາໄປໃຊ້ ເອົາໄປໃຊ້ສອຍ ໂດຍພະລາການ ຫຼື ຫຼອຍກໍແລ້ວແຕ່ເນາະ. ແຕ່ລັກສະນະປະເພດນີ້ລົງໄປເກີດເປັນເຜດ. ຕົວຄວາມໂກດ ຕົວນີ້ມັນຮ້ອນເດ້ ໄປລົງນະລົກໃນຕົວນີ້. ເອົາ ຕໍ່ມາບາດນີ້ ບຸກຄົນທີ່ມີຄວາມຫຼົງ ຄົນບາງຄົນທີ່ມີຄວາມຫຼົງ ຫຼົງອີ່ຫຍັງ? ຫຼົງສະຕິ ລືມຫຼົງ ບໍ່ຮູ້ຈັກ ລືມຮອດພໍ່ຮອດແມ່ ຍາດຕິພີ່ນ້ອງ ລືມແມ້ກະທັ່ງບຸນກຸສົນ ໃຊ້ຊີວິດລໍຄວາມຕາຍທີ່ເວົ້າມາ ບໍ່ຮູ້ຈັກວັດວາພະສາສະໜາ ເຂົາເຈົ້າໄປໃຫ້ທານ ຮັກສາສິນ ຟັງເທດຟັງທຳ ກໍມົວເມົາກັບເລື່ອງກິນ ເລື່ອງຫຼິ້ນ ເລື່ອງທ່ຽວ ໃຊ້ຊີວິດລໍຄວາມຕາຍ. ແຕ່ລະມື້ນີ້ບໍ່ໄດ້ຄິດເຖິງບຸນກຸສົນຫຍັງເລີຍ ວ່າຄິດຈັ່ງໃດກູຈະໄດ້ກິນ ຈະໄດ້ກິນ ຈະໄດ້ມີ ຈະໄດ້ທ່ຽວ ຫາຄວາມເພີດເພີນໄປວັນໆຊື່ໆ. ຄົນປະເພດນີ້ເມື່ອຕາຍໄປແລ້ວໄປເກີດເປັນຫຍັງ? ເປັນສັດເດຍລະສານ ເປັນງົວເປັນຄວາຍໃຫ້ເຂົາເຈົ້າຈູງດັງແລ້ວບາດ ແນ່ ຄືອາການຂອງມັນ ມັນເປັນຈັ່ງຊັ້ນອີ່ຫຼີເນາະ. ທາງແຕ່ລະທາງນະ ມັນຂຶ້ນທີ່ວ່າການກະທຳຂອງເຮົາໃດ. ເອົາ ຕໍ່ມາອີກ ບາດນີ້ຄົນບາງຄົນ ດັ່ງທີ່ກ່າວມານີ້ບໍ່ມີ ໄດ້ສະຫຼະຄວາມຂີ້ຖີ່ ສະຫຼະຄວາມອິດສາລິດສະຍາ ບໍ່ມີຄວາມໂກດ ບໍ່ມີຄວາມຫຼົງ ບໍ່ມີຄວາມໂລບ. ເຮັດຈັ່ງໃດ? ສະຫຼະຊັບສົມບັດ ເຮັດບຸນຕໍ່ເນື່ອງ ເລື່ອງນ້ອຍເລື່ອງຫຼາຍບໍ່ສຳຄັນ ແຕ່ວ່າຂໍໃຫ້ເຮັດຢູ່ຕໍ່ເນື່ອງ ໃດ ເຮັດຢູ່ເນືອງໆ ເນືອງໆ ບໍ່ຂາດ ເຖິງຈະບໍ່ມີອີ່ຫຍັງກະຢ່າແມ່ຍ່າ. ບາງຄົນນີ້ມັນມາຈົ່ມໃຫ້ເນາະ ມັກເວົ້າຕະຫຼອດ ໂອ້ ຂ້ານ້ອຍກໍບໍ່ມີເງິນມີທອງນຳເພິ່ນແຫຼະ ຢາກເຮັດບຸນຢູ່. ເຮົາສາມາດເຮັດໄດ້ເດ້ແມ່ຍ່າ ບໍ່ມີເງິນກໍເຮັດບຸນໄດ້. ເຮັດຈັ່ງໃດລະ? ໂອ້ ມີງານບຸນງານສິນໃນວັດໃນວານີ້ ບໍ່ແມ່ນເຮົາຊິທານເທື່ອລະແສນສອງແສນ ເປັນສິບເປັນຊາວເນາະ ເປັນລ້ານນຳເພິ່ນ. ໂອ້ ວັດເຮົາກໍຮົກແມ່ນບໍ່ແຫຼະ? ໂອ້ຍ ກວາດໃບໄມ້ເດ້ວ່າເຮີ້ຍ ລ້າງຫ້ອງນ້ຳ ລ້າງຖ້ວຍລ້າງບ່ວງ ຍົກນັ້ນຍົກນີ້ໃຫ້ເຂົາ. ອັນນີ້ກໍເປັນບຸນຄືກັນ ເອີ້ນວ່າໄວຍາວັດຈະໄມ ຫຼືວ່າບຸນສຳເລັດໂດຍການຂົນຂວາຍຫັ້ນເດ້. ໂອ້ ສາລາເນາະ ມີໃຍແມງມຸມ ໂອ້ ເອົາໄມ້ພອຍມາກວາດ ທັງເຊັດທັງທຸກ ມັນບໍ່ອຶດແນວບຸນນະ. ມັນບໍ່ແມ່ນແກ່ທານຢ່າງດຽວແມ່ນບໍ່ລະແມ່ຍ່າ? ມີຕັ້ງ 10 ຢ່າງ ມີອີ່ຫຍັງແດ່ລະ? 10 ຢ່າງມີອີ່ຫຍັງໃນບຸນກຸສົນນະ? ບຸນກິລິຍາວັດຖຸ 10 ນະ ທານນະແມ່ນຢູ່ເສຍແມ່ນບໍ່ແຫຼະ? ຖ້າບໍ່ເສຍເງິນກໍເສຍເຂົ້າອາຫານ ຂອງຢູ່ຂອງກິນຕ່າງໆ ກໍຕ້ອງເສຍແຫຼະ. ສອງ ຮັກສາສິນເດ້ ຮັກສາສິນກໍບໍ່ໄດ້ເສຍເງິນເດ້ເນາະ. ເອົາ ກໍປາກນະແມ່ ເອົ້າ ເສຍແມ່ນບໍ່ແຫຼະ? ບໍ່ໄດ້ເສຍ. ຮະ? ບໍ່ໄດ້ເສຍ. ນີ້ໆ ພໍ່ຍ່າເພິ່ນເວົ້າບໍ່ໄດ້ເສຍ. ເອົາ ຕໍ່ມາອີກ ຈະເລີນພາວະນາ ນັ່ງສະມາທິ ເດີນຈົງກົມ ກໍເສຍບໍ່? ບໍ່ໄດ້ເສຍອີກ. ອັນນີ້ກໍໄດ້ ແນ່ ຍັງບໍ່ໄດ້ລົງທຶນເນາະ ພໍ່ຍ່າ ບໍ່ໄດ້ເສຍເງິນຈັກກີບ. ຈິດໃຈກໍດີພ້ອມຕ່າງຫາກຫັ້ນແຫຼະ. ເອົາ ຕໍ່ມາອີກ ອະປະຈາຍະນາໄມ ອ່ອນນ້ອມຖ່ອມຕົນ ມີສຳມາຄາລະວະ ຮູ້ຈັກຂາບ ຮູ້ຈັກໄຫວ້ ບຸກຄົນຜູ້ເປັນໃຫຍ່ໃນຕະກູນ ເປັນພໍ່ເປັນແມ່ ຍາດຕິພີ່ນ້ອງ ວົງສາຄະນະຍາດ ຜູ້ຫຼັກຜູ້ໃຫຍ່ ຮູ້ຈັກມີສຳມາຄາລະວະ ເວົ້າກັບຜູ້ຫຼັກຜູ້ໃຫຍ່ຕ້ອງເວົ້າແບບໃດ ເຮັດແນວໃດ. ແມ້ແຕ່ກະທັ່ງພະເຈົ້າພະສົງຢູ່ໃນວັດ ຜູ້ມີສີນ ເຫັນເພິ່ນແລ້ວກະນົບມືໄຫວ້ ສະແດງຄວາມເຄົາລົບ ທັງຂາບທັງໄຫວ້. ອັນນັ້ນລະເອີ້ນວ່າອ່ອນນ້ອມຖ່ອມຕົນ ແລະ ເຮັດໃຫ້ບຸກຄົນນັ້ນໄປເກີດໃນຕະກູນສູງ. ແມ້ແຕ່ເພິ່ນເກີດເປັນເຈົ້າແຂວງເຈົ້າເມືອງ ປະທານປະເທດ ຕຳແໜ່ງສູງໆນີ້ ເກີດຈາກຕົວນີ້ເດ້ແມ່ຍ່າ. ທີ່ເພິ່ນໄດ້ຕຳແໜ່ງສູງໆນີ້ ເກີດຈາກບຸນຕົວນີ້ ອ່ອນນ້ອມຖ່ອມຕົນ ຜູ້ຫຼັກຜູ້ໃຫຍ່ ຄົນມີສີນ. ບຸນກຸສົນນະເກີດມາຊາດໃດບາດ ເປັນຜູ້ຫຼັກຜູ້ໃຫຍ່ ມີແຕ່ຄົນນັບຖືແມ່ນບໍ່ແຫຼະ? ເປັນເຈົ້າຟ້າມະຫາກະສັດ ແມ້ແຕ່ກະທັ່ງເປັນເຈົ້າຈັກກະພັດ ເຈົ້າແຜ່ນດິນ ເປັນປະທານປະເທດ ກໍລວມຢູ່ຫັ້ນເບິດແຫຼະ ເກີດຈາກຕົວນີ້. ເອົາ ຕໍ່ມາ ໄວຍາວັດຈະໄມບຸນ ຂົນຂວາຍແບ່ງເບົານັ້ນແຫຼະ ເກັບກວາດເຊັດຖູໄປມ້ຽນນັ້ນມ້ຽນນີ້ ອັນຫຍັງທີ່ມັນບໍ່ຈົບບໍ່ງາມໃນວັດໃນວາບໍ່ນັ້ນ ໂອ້ ມີກະໂປະກະປ໋ອງເນາະ ຜູ້ໃດມາກິນນີ້ເນາະ ໂອ້ ຖິ້ມບຸນໃຫ້ເຮົາແລ້ວເນາະນີ້ນະ ໂອ້ ສາທຸ ສາທຸ ດີເນາະ ດີຖິ້ມບຸນໃຫ້ຂ້ອຍເນາະ ແນ່ ໄປເກັບໄປກວາດໄປມ້ຽນ ໄປເຫັນມັນບໍ່ຈົບບໍ່ງາມໃນວັດວາເຮົານີ້ ກໍຊ່ອຍກັນເບິ່ງ ພະເຈົ້າພະສົງເພິ່ນອາດຈະບໍ່ດູແລບໍ່ທົ່ວເຖິງເນາະ ໂອ້ ດີແລ້ວ ເພິ່ນຈະໄດ້ຖິ້ມບຸນໃຫ້ເຮົາ. ເຂົ້າໄປຫ້ອງນ້ຳ ໂອ້ ຄືເປື້ອນແທ້ມັນນີ້ ໂອ້ ດີໃຈ ເຮົາຈະໄດ້ເຮັດບຸນກຸສົນ ຈະໄດ້ລ້າງຫ້ອງນ້ຳ ໂອ້ ຄັກໆ ແນ່ ຖ້າວາງໃຈໃຫ້ມັນເປັນແມ່ຍ່າ. ແຕ່ຖ້າວາງໃຈບໍ່ເປັນບາດນີ້ ເອົ້າ ໂອ້ຍ ວັດນີ້ຄືຮົກແທ້ ເຈົ້າພະສົງນີ້ບໍ່ລ້າງບໍ່ນໍ ບໍ່ອະນາໄມບໍ່ນໍ ເວົ້າໄປນຳ ຈົ່ມໄປນຳ ແນວບາກຫົວເພິ່ນນະ. ຖ້າວ່າຄົນມອງເປັນ ບອກ ໂອ້ ເພິ່ນຖິ້ມບຸນໃຫ້ເຮົາຕົວະນີ້ນະ. ບາງເທື່ອໄປບາງວັດເນາະ ເພິ່ນບໍ່ຕັດຫຍ້າ ໂອ້ຍ ຍາຄູຂີ້ຄ້ານບໍ່ຈັກນີ້ນະ ບໍ່ແມ່ນເດ້ແມ່ຍ່າ. ເອົ້າ ເພິ່ນຕັດ ເພິ່ນເປັນອາບັດເດ້ສະເນາະ ພະເພິ່ນຕັດຫຍ້າບໍ່ໄດ້ເດ້ສະ. ເຮັດຈັ່ງໃດແຫຼະ ເພິ່ນກໍບໍ່ຕັດ ຢ້ານເປັນອາບັດປາຈິດຕີເດ້. ແຕ່ວ່າເຮົາເປັນຜູ້ອອກແມ່ອອກ ບັດ ໂອ້ ສະຫຼາດ ໂອ້ ຖ້າເພິ່ນບໍ່ຕັດຫຍ້າ ເຮົາກໍຕັດເອງຕົວະ ເຮົາກໍມາເຮັດເອົາລະບຸນນະ. ອັນນີ້ລະເອີ້ນວ່າໄວຍາວັດຈະໄມບຸນ ບຸນສຳເລັດດ້ວຍການຂົນຂວາຍບຸນ. ຟັງທຳເດ້ ເສຍເງິນບໍ່? ບໍ່ໄດ້ເສຍເດ້ນະ. ມີຢູ່ບໍ່? ຈົບຟັງແລ້ວນີ້ ກັນໜຶ່ງເກັບມາ ພວກເຈົ້ານີ້ມາ ມີຢູ່ບໍ່? ບໍ່ມີ. ແລ້ວແຕ່ອັນນີ້ນະ ແລ້ວແຕ່ ບໍ່ໃຫ້ກໍບໍ່ເປັນຫຍັງ ກໍບໍ່ໄດ້ວ່າອີ່ຫຍັງ. ສະແດງທຳ ເອົາ ສະແດງທຳ. ແມ່ຍ່ານີ້ຟັງທຳຈາກຄູບາອາຈານ ກັບໄປບ້ານ ໄປເວົ້າທຳມະໃຫ້ລູກຟັງ ໃຫ້ຫຼານຟັງ ໃຫ້ຜົວຟັງ ໃຫ້ເມຍຟັງ. ແຕ່ວ່າຕ້ອງເວົ້າໃຫ້ເປັນໃດ໋ແມ່ຍ່າ ຖ້າເວົ້າບໍ່ເປັນນີ້ຜິດກັນໃດ໋ ແມ່ນບໍ່? ຕ້ອງເວົ້າໄປເປັນ ຄ່ອຍເວົ້າ ມື້ນີ້ນີ້ໄປຟັງເທດເນາະ ທາງຄູບາອາຈານເພິ່ນມາສະແດງທຳ ເວົ້າເລື່ອງນັ້ນເລື່ອງນີ້ ກໍຄ່ອຍເວົ້າ. ເຂົາບໍ່ຟັງກໍບໍ່ຕ້ອງໄປໂກດໄປກຽດເພິ່ນເດີແມ່ຍ່າເດີ. ບໍ່ແມ່ນວ່າເຈົ້າຕ້ອງຟັງຂ້ອຍໃດ໋ ນີ້ຂ້ອຍຟັງທຳມະມາແລ້ວນີ້ນະ ເຈົ້າຕ້ອງຟັງໃດ໋ ບັງຄັບເຂົາເຈົ້າ. ອັນນີ້ມັນບໍ່ແມ່ນແລ້ວ ອັນນີ້ນະ ອັນນີ້ເອີ້ນວ່າໂທສະແລ້ວນະ. ເໝືອນກັບວ່າຢາກຈະຂົ່ມເຂົາໄດ້ບາດນີ້ນະ ບໍ່ແມ່ນແຫຼະ. ເຮັດຈັ່ງໃດໃຫ້ເຂົາເຈົ້າຢາກຟັງ? ໃຫ້ຄືຈັ່ງຊີ້ຊະ ຄ່ອຍເວົ້າ ເຂົາບໍ່ຟັງກໍຢ່າເຂົາ ບໍ່ຕ້ອງຮ້າຍ ບໍ່ຕ້ອງວ່າຫຍັງເຂົາເດີ. ສະແດງທຳ ຟັງທຳເນາະ ແລະ ອື່ນໆອີກ ບາດນີ້ນະ ມີອື່ນໆອີກ. ປະຕິບັດທຳເດ້ຊະ ເດີນຈົງກົມ ນັ່ງສະມາທິ ພາວະນາ ທຳໃຈໃຫ້ກົງ ຂໍ້ສຸດທ້າຍນີ້ນະ ມັນມີຕັ້ງຫຼາຍຢ່າງແມ່ຍ່າ. ເຮົາແລ້ວຄິດວ່າ ເຮັດບຸນແລ້ວຕ້ອງໃຫ້ທານຢ່າງດຽວ ໃຫ້ທານຢ່າງດຽວ. ຖ້າເຈົ້າບໍ່ໄດ້ຢ່າງໜຶ່ງກໍເອົາຢ່າງໜຶ່ງ. ຖ້າເຈົ້າໃຫ້ທານບໍ່ໄດ້ ເຈົ້າກໍຮັກສາສິນ ຮັກສາສິນໄດ້ກໍເພື່ອຈະເລີນພາວະນາ ຂົນຂວາຍບຸນ ອ່ອນນ້ອມຖ່ອມຕົນ ຟັງເທດຟັງທຳ ປະຕິບັດທຳ ຈະເລີນສະມາທິພາວະນາ. ຢູ່ເຮືອນກໍເຮັດໄດ້ແມ່ນບໍ່ແລະ? ຢູ່ເຮືອນກໍເຮັດໄດ້ ຢູ່ວັດກໍເຮັດໄດ້ ຢູ່ໃສກໍຢູ່ໄດ້ ເຮັດໄດ້ເບິດນະ. ເຮັດແລ້ວກໍໃຈເຮົາກໍຊິສະບາຍຂຶ້ນຄ່ອຍ. ອັນນີ້ເອີ້ນວ່າຝຶກຝົນທີ່ເວົ້າມານີ້ແຫຼະ. ທັງໝົດທັງ 10 ຢ່າງນີ້ຄືໂຕບົ່ງບອກເຖິງຝຶກຝົນ ອົບຮົມບົ່ມເພາະອຸປະນິໄສແມ່ຍ່າ. ແມ່ນຢູ່ດອກ ເຮົາຊາດນີ້ເຮົາອາດຈະບໍ່ໄດ້ຫຼາຍ ຊາດຕໍ່ໄປມັນກໍຈະເປັນປັດໄຈ. ຊາດນີ້ອາດຈະໄດ້ແຄ່ຄືບແຄ່ສອກຄາວາເນາະ ແຕ່ວ່າຊາດຕໍ່ໆໄປ ເມື່ອມັນມີອຸປະນິໄສແລ້ວ ມັນຢາກເຮັດອີກ. ເກີດມາຊາດນີ້ມັນກໍຢາກເຮັດ ຢາກເຮັດ ຢາກເຮັດ ຢາກເຮັດ. ເອົາລອງຄິດເບິ່ງ ບາດນີ້ແມ່ຍ່າ ກໍວ່າພະພຸດທະເຈົ້າເພິ່ນຈະມາເປັນພະພຸດທະເຈົ້າຫັ້ນນະ ເພິ່ນບຳເພັນບາລະມີມາຍາວນານສ່ຳໃດ? ພະພຸດທະເຈົ້າຂອງເຮົານີ້ນະ ບຳເພັນເປັນພະພຸດທະເຈົ້ານີ້ ປາດຖະໜາເປັນພະພຸດທະເຈົ້າມານີ້ນະ 20 ອະສົງໄຂກັບອີກແສນມະຫາກັບເດ້. ດົນ ດົນແທ້ໆ ໂລກນີ້ແຕກເປັນຮ້ອຍພັນໜ່ວຍແລ້ວແມ່ອອກ. ມັນດົນຈົນແບບບໍ່ຮູ້ຈັກວ່າຊິນ້ອຍຫຼາຍສ່ຳໃດ. ເຄຜົນທານ ເພິ່ນໃຫ້ທານ ເພິ່ນວ່າ ສະເພາະເລືອດ ໃຫ້ເລືອດເປັນທານ ປາດເລືອດ ບໍລິຈາກໃຫ້ຄົນໃຫ້ສັດ ສາວາສິ່ງຫຍັງຕ່າງໆ. ເພິ່ນເວົ້າວ່າເອົານ້ຳມະຫາສະໝຸດທັງສີ່ມາລວມກັນ. ນ້ຳມະຫາສະໝຸດທັງສີ່ນີ້ຍັງບໍ່ເຖິງໄດ້ສ່ຽວໜຶ່ງຂອງເພິ່ນ ເລືອດທີ່ເພິ່ນບໍລິຈາກໄປ. ເຄີຍຕັດຫົວນີ້ເປັນພຸດທະບູຊາແກ່ພຸດທະເຈົ້າອົງທີ່ຜ່ານມາ ປາດຖະໜາເປັນພຸດທະເຈົ້າ ເອົາໝາກພ້າວໃນໂລກນີ້ມາລວມກັນ ໝາກພ້າວເຫຼົ່ານັ້ນຍັງນ້ອຍກວ່າ. ເຄີຍຕັດຜົມນີ້ນະ ບໍລິຈາກທານເຮັດບຸນຫັ້ນນະແມ່ຍ່າ. ຜົມທີ່ເພິ່ນຕັດອອກໄປນີ້ນະ ເອົາເສັ້ນຫຍ້າໃນໂລກນີ້ມາລວມກັນ ເສັ້ນຫຍ້າໃນໂລກນີ້ຍັງບໍ່ເຖິງສ່ຽວໜຶ່ງຂອງເພິ່ນ. ເຄີຍບໍລິຈາກເມຍເປັນທານ ຜູ້ທີ່ເປັນປາດຖະໜາເປັນພະໂພທິສັດນັ້ນ ເຄີຍບໍລິຈາກເມຍໃຫ້ເປັນທານນີ້ ເອົາຜູ້ຍິງໃນໂລກນີ້ມາລວມກັນ ກໍຍັງບໍ່ສູ້ເພິ່ນ ຄົນທີ່ເພິ່ນບໍລິຈາກໄປນະ. ເຄີຍໃຫ້ລູກເປັນທານ ໃຫ້ລູກເປັນທານແກ່ຄົນທັງຫຼາຍນີ້ນະ ເອົາເດັກນ້ອຍໃນໂລກນີ້ມາລວມກັນ ກໍຍັງສູ້ເດັກນ້ອຍທີ່ເພິ່ນບໍລິຈາກໄປບໍ່ໄດ້. ນີ້ໆ ເບິ່ງດູ ເບິ່ງດູ ເຮົາເຫັນແລ້ວວ່າຜົນທານທີ່ເພິ່ນສ້າງມານີ້ ເພິ່ນກໍນັບຈາກສູນຄືພວກເຮົານີ້ແຫຼະ ນັບຈາກສູນ ຈາກໜຶ່ງ ສອງ ສາມ ສີ່ ຫ້າ ໄປເລື້ອຍໆ ມາຈົນຮອດປັດຈຸບັນ ແລ້ວມັນກໍເຕັມ. ນັ້ນຈຶ່ງເອີ້ນວ່າຝຶກຝົນແມ່ຍ່າ. ບາລີພຸດທະວົງ ປ້າ ເຮົາໄປອ່ານໄປສຶກສາຢູ່ໃນເຫຼັ້ມນີ້ ຮູ້ສຶກວ່າຈະພູມໃຈ ແລະກະຢາກເປັນພະພຸດທະເຈົ້າເລີຍນະ. ຕອນນັ້ນພະພຸດທະເຈົ້າເຮົາສະເດັດຈາກເມືອງລາຊະຄຶ ໄປທີ່ກຸງກະບິລະພັດ ຍ່າງໄປນະ ຈາກກຸງລາຊະຄຶນະ ປະເທດອິນເດຍ ໄປປະເທດເນປານ ໃຊ້ເວລາຢູ່ 3 ເດືອນແມ່ຍ່າ ເດີນທາງກັບບ້ານ. ຕອນນັ້ນນີ້ພຸດທະບິດາ ຄືພໍ່ເພິ່ນນະ ສົ່ງທູດມານິມົນໃຫ້ລູກຊາຍນີ້ກັບບ້ານ ແລ້ວກໍໄປໂຜດພະປະຍຸລະຍາດຂອງເພິ່ນ. ບາດນີ້ພະພຸດທະເຈົ້າກໍສ່ອງຍານໄປວ່າ ເຫຼົ່າພະຍາດຂອງເພິ່ນນະ ພໍທີ່ຈະມີອຸປະນິໄສບັນລຸທຳ ເພິ່ນກໍເລີຍເດີນທາງກັບໄປ ເດີນທາງພ້ອມໂດຍພະສົງຢູ່ນະ 10,000 ກວ່າອົງ ຕອນນັ້ນນະ ໝື່ນກວ່າອົງເດ້. ເດີນທາງໄປໃຊ້ເວລາຢູ່ 3 ເດືອນແມ່ຍ່າ ຍ່າງຫັ້ນນະ ແຕ່ວ່າເດີນທາງນີ້ບໍ່ໄກ ມື້ລະ 16 ກິໂລ ຍ່າງ 16 ກິໂລ 16 ກິໂລ 16 ກິໂລໄປ. ເພາະວ່າອີ່ຫຍັງ? ພັກແຕ່ລະບ່ອນ ແຕ່ລະບ່ອນຈະຕ້ອງສະແດງທຳ ແກ່ອອກຕົນຍາດໂຍມຊາວບ້ານຊາວເມືອງທີ່ໄດ້ພົບຄ້າສະມາຄົມໄດ້ເຫັນ ກໍສະແດງທຳໂຜດໄປຕາມທາງ ເວົ້າງ່າຍໆ. ບາດນີ້ເພິ່ນຮອດກຸງກະບິລະພັດແລ້ວ ປາກົດວ່າເຫຼົ່າປະຍຸລະຍາດຂອງພະອົງນະ ບໍ່ມີຜູ້ໃດມາຂາບມາໄຫວ້ເລີຍ. ເພາະອີ່ຫຍັງ? ພວກເຫຼົ່າກະສັດເນາະ ເຈົ້າຟ້າມະຫາກະສັດນີ້ມີມານະສູງ ມີຄວາມຖືຕົວຈັດ. ເຂົາກໍມອງວ່າພະພຸດທະເຈົ້າເຮົານີ້ເປັນເດັກນ້ອຍມື້ວານຊືນນີ້ ເກີດດູໝິ່ນຂຶ້ນມາ ເວົ້າງ່າຍໆ. ໃສເປັນພະພຸດທະເຈົ້າ ພາບໍລິວານມາແຄ່ໝື່ນກວ່າອົງນີ້ນະ ໂອ້ຍ ມັນກໍບໍ່ໄດ້ເສດວິໂສອີ່ຫຍັງຫັ້ນນະ ປະມານນີ້ ເວົ້າຢຽດຫຍາມຫັ້ນນະ. ແຕ່ວ່າພະພຸດທະເຈົ້ານີ້ຮູ້ຈັກວ່າພວກເຫຼົ່ານັ້ນນະມີຄວາມຄິດຈັ່ງໃດກັບເພິ່ນ. ພະພຸດທະເຈົ້າກໍເລີຍເຂົ້າປະຖົມມະຊານ ທຸຕິຍະຊານ ຕະຕິຍະຊານ ແລ້ວກໍອະພິນຍາເກີດ ແລ້ວກໍເຫາະຂຶ້ນໄປໃນອາກາດແມ່ຍ່າ. ຢືນຢູ່ໃນອາກາດ ເດີນຈົງກົມຢູ່ໃນອາກາດນີ້ເຈັດຊົ່ວລຳຕານນະ. ຄົນທັງຫຼາຍກໍແຫງນຄໍເບິ່ງແບບນີ້ແຫຼະ ແຫງນຄໍເບິ່ງພະພຸດທະເຈົ້າ. ຕອນນັ້ນພະພຸດທະເຈົ້າກໍເນລະມິດຝົນໂບກຄໍລະພັດ ຕົກລົງມາເປັນສີແດງ. ປາກົດຕົກລົງມາ ຕົກລົງມາ ປາກົດວ່າຄົນເຫຼົ່ານັ້ນ ຜູ້ໃດປາດຖະໜາຢາກປຽກຈຶ່ງປຽກ, ຜູ້ໃດບໍ່ປາດຖະໜາບໍ່ໃຫ້ປຽກກໍບໍ່ປຽກ. ເກີດອັດສະຈັນ. ແມ້ແຕ່ເທວະດາໃນໝື່ນໂລກະທາດນີ້ນະ ມາຊຸມນຸມກັນເຫັນປາຕິຫານເຫຼົ່ານັ້ນ ບໍ່ເຄີຍເຫັນ. ບາດນີ້ພະສາລີບຸດ ຊຶ່ງເປັນອັກຄະລະສາວົກເບື້ອງຂວາຂອງເພິ່ນນີ້ນະ ຢູ່ທີ່ເມືອງລາຊະຄຶ ຫ່າງຈາກເພິ່ນຄົນລະປະເທດເດ້. ລາຊະຄຶນີ້ຢູ່ປະເທດອິນເດຍ ສ່ວນກຸງກະບິລະພັດທີ່ເພິ່ນເມືອຂອງເພິ່ນນະ ເປັນປະເທດເນປານປັດຈຸບັນນີ້ ຢືນຄົນລະປະເທດກັນ ໄກບໍ່ໄກ. ພະສາລີບຸດນີ້ສ່ອງຍານໄປພະຍາ ໂດຍຕາທິບນະ ໄປເຫັນວ່າຕອນນີ້ພະພຸດທະເຈົ້າຮອດກະບິລະພັດຫຼືຍັງ. ປາກົດວ່າເຫັນພະພຸດທະເຈົ້າສະແດງປາຕິຫານຢູ່ທີ່ອາກາດ ແລ້ວກໍສະແດງພຸດທະວົງ ວ່າພະພຸດທະເຈົ້າຂອງເຮົານີ້ເພິ່ນສັ່ງສົມບຸນມາເທົ່າໃດເທົ່າໃດເທົ່າໃດ ເພິ່ນກໍເລົ່າສະແດງບຸບພະຈະລິຍາຂອງເພິ່ນນັ້ນນະ ເລົ່າວ່າເພິ່ນປາດຖະໜາເປັນພຸດທະເຈົ້າຕັ້ງແຕ່ແຕ່ໃສແຕ່ໃສ ເພິ່ນກໍເລົ່າມາຕອນນັ້ນແຫຼະ. ພະສາລີບຸດເຫັນປາຕິຫານຈັ່ງຊັ້ນແລ້ວກໍເກີດຄວາມພໍໃຈ ໂອ້ຍ ພະພຸດທະເຈົ້ານີ້ບໍ່ມີຜູ້ໃດງາມໄປກວ່ານີ້ອີກແລ້ວ. ຄົນໃນໂລກ ເຫຼົ່າເທບພະຍາດາ ມະນຸດ ອິນພົມຍົມຍັກຕ່າງໆນີ້ ບໍ່ມີຜູ້ໃດຈະງາມເທົ່າພະພຸດທະເຈົ້າອີກແລ້ວ. ກໍເລີຍເອີ້ນພິກຂຸທັງຫຼາຍມາ ມີບໍລິວານ 500 ອົງ ກໍເລີຍເອີ້ນມາວ່າ ເຮົາຈະໄປກຸງກະບິລະພັດ ໄປເຂົ້າເຝົ້າພະບໍລົມມະຄູຂອງພວກເຮົາ. ຕອນນີ້ພະອົງສະແດງປາຕິຫານຢູ່ທີ່ອາກາດ ໂຜດເຫຼົ່າປະຍຸລະຍາດຂອງພະອົງ. ພະສາລີບຸດກໍເຂົ້າຈະຕຸດຖະຊານອະພິນຍາເກີດ ແລ້ວກໍເຫາະໄປທາງອາກາດເລີຍແມ່ຍ່າ ຫາຍໂຕຈາກກຸງລາຊະຄຶໄປປາກົດຢູ່ທີ່ກຸງກະບິລະພັດ. ແຄ່ດີດນິ້ວມືໜຶ່ງນີ້ ຕັບນີ້ຮອດເລີຍ ແລ້ວກໍລົງໄປກົ້ມໄປຂາບນະ ໄປກົ້ມໄປຂາບພຸດທະເຈົ້າ ແລ້ວກໍເລີຍ ພະສາລີບຸດກໍເລີຍຖາມວ່າ ຂ້າແຕ່ພະອົງຜູ້ຈະເລີນ ແລະພະອົງສັ່ງສົມບຸນຍາທິການເພື່ອຈະມາເປັນໂພທິສົມພານ ຜູ້ທີ່ຈະມາເປັນພະພຸດທະເຈົ້ານີ້ນະ ຕ້ອງໃຊ້ເວລາຂະໜາດໃດຂະນ້ອຍ? ອົບຮົມຕອນໃດ? ຖາມພຸດທະເຈົ້າ. ພຸດທະເຈົ້າບອກວ່າ ຕັ້ງແຕ່ເບື້ອງຕົ້ນ ທ່າມກາງ ແລະ ທີ່ສຸດ ກໍຄືຕັ້ງແຕ່ເພິ່ນເລີ່ມປາດຖະໜາຢາກຈະເປັນພະພຸດທະເຈົ້າ ເພິ່ນກໍສັ່ງສົມບຸນຍາທິການມາເລື້ອຍໆ ເລື້ອຍໆມາ. ສິ່ງຕັ້ງແຕ່ເບື້ອງຕົ້ນຈົນຮອດປັດຈຸບັນນີ້ ເປັນເຄື່ອງບົ່ມເພາະໂພທິຍານທີ່ຈະມາເປັນພະພຸດທະເຈົ້າ ເພິ່ນວ່າ. ຕະຫຼອດ 20 ອະສົງໄຂ ເຮົາສັ່ງສົມບຸນຍາທິການ ບໍ່ເຄີຍຢຸດ ບໍ່ເຄີຍຢ່ອນ ບໍ່ມີພັກເລີຍ ເຮັດມາເລື້ອຍໆ ແມ່ຍ່າ ຈົນໄດ້ມາເປັນພະພຸດທະເຈົ້ານີ້ ຍ້ອນຫຍັງ? ຍ້ອນວ່າຝຶກຝົນທີ່ເວົ້າມານັ້ນແຫຼະ. ພວກເຮົາກໍຄືກັນ ຝຶກຝົນໃຫ້ເປັນເທວະດາກໍໄດ້ ຝຶກຝົນໃຫ້ເປັນມະນຸດທີ່ປະເສີດກໍໄດ້ ຝຶກຝົນໃຫ້ເປັນພະອິນພະພົມກໍໄດ້ ຝຶກຝົນໃຫ້ເປັນພະປັດເຈກະພຸດທະເຈົ້າ ເປັນພະສາວົກ ອັກຄະລະສາວົກ ມະຫາສາວົກ ເອຕະຕັກຂະດ້ານຕ່າງໆ ກໍເປັນໄດ້ເບິດ ຍ້ອນວ່າຝຶກຝົນນັ້ນແຫຼະ. ແຕ່ວ່າການຝຶກຝົນຂອງເຮົານີ້ຕ້ອງເສຍຢ່າງໃດຢ່າງໜຶ່ງ, ບາງເທື່ອຈົນສະຫຼະຊີວິດ, ບາງເທື່ອສະຫຼະຊັບ, ບາງເທື່ອສະຫຼະຄວາມສຸກສະບາຍ ມາອອກໄປບວດ ປະພຶດປະຕິບັດທຳ. ພວກແມ່ຍ່າກໍຄືກັນ ໄດ້ມາມື້ນີ້ມາສະຫຼະຄືກັນ. ສະຫຼະອີ່ຫຍັງ? ສະຫຼະຄວາມສະດວກສະບາຍ, ສະຫຼະຊັບສິນເງິນທອງ, ສະຫຼະ ຖ້າຢູ່ເຮືອນ ພວກແມ່ຍ່າກໍນັ່ງຫຼິ້ນນອນຫຼິ້ນ ເຮັດນັ້ນເຮັດນັ້ນ ປອກແປກໆ ແມ່ນບໍ່ແຫຼະ? ເຮັດວຽກເຮັດງານ ເຮັດນັ້ນ ໂອ້ຍ ສາລະພັດ. ມີວຽກຫຼາຍບໍ່? ໂອ້ ມີວຽກຫຼາຍໂພດ. ວຽກນັ້ນເຮັດຈົນຮອດມື້ຕາຍກໍບໍ່ເບິດດອກ ແມ່ນບໍ່? ເຮັດຈົນຮອດມື້ຕາຍກໍບໍ່ຈົບ, ຢູ່ 100 ປີ 200 ປີກໍມີຄູ່ມື້. ເພາະສະນັ້ນແລ້ວ ຈັ່ງໃດຈຶ່ງມາເຮັດໄດ້? ສະຫຼະ, ສະຫຼະເວລາ. ສະຫຼະຢ່າງໜຶ່ງ ແຕ່ກໍໄດ້ຢ່າງໜຶ່ງ, ເສຍຢ່າງໜຶ່ງ ໄດ້ຢ່າງໜຶ່ງກັບມາ. ມື້ນີ້ກໍຄືກັນ ມາສ້າງເຫດ, ໄປສ້າງເຫດ ມາພັດທະນາຕົນເອງ ເພື່ອຈະໄປຢູ່ພົບພູມທີ່ດີກວ່າ, ດີກວ່າ, ປະເສີດກວ່າ ແລະ ສະຫຼັດຕົວເອງອອກຈາກທຸກໃນທີ່ສຸດ. ຄືບາງທີເຮົາກໍມີບຸນກຸສົນຢູ່ແມ່ຍ່າ ທີ່ເຮົາໄດ້ມາເກີດເປັນມະນຸດ ໃນພົບພໍ້ຄູບາອາຈານ, ພົບວັດວາພະສາສະໜາ, ໄດ້ຟັງເທດຟັງທຳ ກໍຖືວ່າມີບຸນຢູ່ ກຸສົນຢູ່. ເພາະສະນັ້ນແລ້ວກໍຍັງຄືວ່າລະ ຢ່າມົວເມົາປະໝາດ, ບາງເທື່ອມັນກໍບໍ່ແນ່ນອນ. ມື້ນີ້ເປັນມາສ້າງເຫດ ກໍຄືມາຟັງທຳ, ມາຟັງທຳ, ມາຟັງເທດຟັງທຳ, ມາສ້າງເຫດຕົວນີ້ກ່ອນ. ເພາະວ່າການຟັງທຳນີ້ກໍເປັນເຫດຂອງການບັນລຸທຳອີກປະເພດໜຶ່ງ ໃນບັນດາເຫດຂອງການບັນລຸທຳຫ້າຢ່າງຫັ້ນນະ. ໜຶ່ງ ສະແດງທຳ, ສະແດງທຳກໍເປັນບັນລຸທຳກໍມີເດ້. ເໝືອນອາດຕະມາສະແດງໃຫ້ແມ່ອອກຟັງຢູ່ຕອນນີ້ແຫຼະ, ເວົ້າທຳມະຢູ່ຕອນນີ້, ໂຕເອງບັນລຸທຳກໍມີຄືກັນ. ເປັນຫຍັງຄືວ່າບັນລຸ? ເພາະວ່າຄົນທີ່ສະແດງທຳ ກ່ອນທີ່ຈະມາສະແດງທຳໃຫ້ອອກຟັງນີ້ກະຕ້ອງໄປຟັງມາກ່ອນ, ໄດ້ສຶກສາມາກ່ອນ, ພິຈາລະນາໃຄ່ຄວນຖີ່ຖ້ວນດີແລ້ວ. ຕົວເອງບັນລຸກໍມີຄືກັນ, ເພາະວ່າໃນຂະນະສະແດງທຳນີ້ສະຕິມັນຈົດຈ່ອເດ້, ກໍບັນລຸໄດ້ຄືກັນ. ໃນສະໄໝຄັ້ງພຸດທະການກໍມີພະອົງໜຶ່ງຊື່ວ່ານັນທະກະ ສະແດງທຳໃຫ້ແກ່ພິກຂຸນີຟັງ, ສະແດງໄປສະແດງມາ ເຈົ້າຂອງບັນລຸເປັນພະອະລະຫັນ, ພິກຂຸນີກໍບັນລຸຫັ້ນນະ. ນີ້ ສອງມາກໍຄືບັນລຸ ອັນສອງ ຟັງທຳນີ້ແຫຼະ. ຟັງທຳນີ້ກໍເປັນເຫດຂອງການບັນລຸທຳຄືກັນ. ໃນສະໄໝຄັ້ງພຸດທະການນັ້ນ ເຫດຄົນທີ່ບັນລຸທຳຍ້ອນການຟັງທຳນີ້ຫຼາຍ. ເພາະວ່າໃນຂະນະທີ່ເຮົາຟັງທຳນີ້ ຈິດໃຈຂອງເຮົາເປັນຫຍັງ? ຈິດໃຈຂອງເຮົາມັນຜ່ອງໃສ, ກິເລດ ລາຄະ ໂທສະ ໂມຫະ ມັນບໍ່ຄອບງຳ. ຕອນນີ້ຈິດໃຈມັນສະຫງົບ, ຈິດໃຈມັນປອດໂປ່ງຈາກກິເລດເດ້, ກິເລດມັນບໍ່ຄອບງຳ, ມານທັງຫຼາຍບໍ່ຄອບງຳ, ຖີນະມິດທະ ນິວອນຕ່າງໆກໍບໍ່ເກີດ, ຈິດໃຈມັນຜ່ອງໃສ. ຖ້າວ່າຕັ້ງໃຈໄດ້. ອີກຕໍ່ມາອີກບາດນີ້ນະ ສາທະຍາຍທຳ ຫຼືເຮົາທີ່ເອີ້ນປັດຈຸບັນນີ້ສວດມົນເນາະ, ສວດມົນ ສວດມົນກັບບັນລຸທຳຄືກັນເດ້. ຄຳວ່າສວດມົນ ສ່ວນເປັນພາສາລາວ, ຄຳວ່າສູດນີ້ແປວ່າກ່າວນັ້ນແຫຼະ. ໃນຂະນະສູດບາດນີ້ ບາງເທື່ອເຮົາສູດພຸດທະຄຸນ ທຳມະຄຸນ ສັງຄະຄຸນເນາະ, ເຮົາໄຫວ້ພະນຳຄູບາອາຈານທັງເຊົ້າທັງແລງ ກໍເປັນເຫດເປັນປັດໄຈໃຫ້ໄດ້ບັນລຸທຳຄືກັນ. ເປັນຫຍັງຄືວ່າໄດ້ບັນລຸ? ຄືຈັ່ງຂ້ານ້ອຍຟັງແລ້ວຄືຈັ່ງບໍ່ຮູ້ເລື່ອງ. ຖ້າເຈົ້າບໍ່ໃຊ້ປັນຍາພິຈາລະນາໃຄ່ຄວນ ເຈົ້າບໍ່ຮູ້ຈັກໄດ້ວ່າມັນເກີດອີ່ຫຍັງແດ່ໃນຂະນະທີ່ເຈົ້າສວດມົນນະ, ແມ່ນບໍ່ແມ່ອອກ? ມັນເກີດອີ່ຫຍັງແດ່? ໃນຂະນະທີ່ເຮົາສວດມົນນີ້ເກີດອີ່ຫຍັງແດ່ກັບເຮົາ? ເຄີຍພິຈາລະນາກັນບໍ່? ມັນເກີດເບິດທຸກຄົນ ພຽງແຕ່ວ່າເຮົາບໍ່ຮູ້ຈັກມັນນີ້ຊື່. ເກີດອີ່ຫຍັງ? ປະການທີໜຶ່ງ ເກີດສະຕິ. ໃນຂະນະທີ່ເຮົາສູດນີ້ ຈິດໃຈເຮົາຈົດຈ່ອບໍ່? ເກີດຫຼືບໍ່ເກີດ? ເກີດຫຼືບໍ່ເກີດ? ເກີດ. ຈິດໃຈມັນຈົດຈ່ອກັບບົດສວດມົນນີ້. ຖ້າວ່າຂາດສະຕິປຸບລົງໄປ ອ່ານຜິດເລີຍແມ່ນບໍ່? ເຂົ້າບໍ່ເຂົ້າໝູ່ເລີຍ. ເບິ່ງແມ້ ຖ້າເຮົາສູດມົນນີ້ ສູດນຳກັນຫຼາຍໆຄົນນີ້ ຜູ້ໜຶ່ງຜິດ ຜູ້ໜຶ່ງຕຳໂລດ ໝູ່ນະ ຕຳໜ້າຕຳຫຼັງໂລດເດ້ນະ. ນັ້ນລະສະຕິເຈົ້ານີ້ຂາດແລ້ວ. ຕໍ່ມາເກີດສະມາທິແມ່ຍ່າ. ໃນທີ່ເຮົາສູດໄປນີ້ເກີດສະມາທິຈັ່ງໃດ? ຈິດໃຈຂອງເຮົາມັນຕັ້ງໝັ້ນ. ສັງເກດເບິ່ງໂລດ ຖ້າເຮົາປະຕິບັດທຳນີ້ນະ, ອັນນີ້ອາໄສສັງເກດ ຕ້ອງໃຊ້ພິຈາລະນາ, ເກີດວ່າໂຍນິໂສມະນະສິການນະ ຕ້ອງພິຈາລະນາທົບທວນເບິ່ງດີໆ. ເວລາທີ່ເຮົາໄປນັ່ງສະມາທິແມ່ຍ່າ, ຖ້າເຮົາຍັງບໍ່ທັນໄດ້ນັ່ງສະມາທິ ຖ້າເຮົາໄປກ່ອນຈະນັ່ງສະມາທິ ຖ້າເຮົາໄປສວດມົນແລ້ວຈະໄປນັ່ງສະມາທິນີ້ ສັງເກດເບິ່ງ ມັນຈະໄດ້ສະມາທິໄວ ແມ່ນບໍ່? ແມ່ນຫຼືບໍ່ແມ່ນ? ເຮັດເບິ່ງແລ້ວບໍ່? ແຕ່ຖ້າວ່າບໍ່ໄດ້ສວດມົນເລີຍ ແຕ່ວ່າໄປນັ່ງສະມາທິໂລດນີ້ ໂອ້ ຈິດໃຈມັນຟຸ້ງຊ່ານ ແມ່ນບໍ່? ອຸດທັດຈະກຸກກຸດຈະ ຢູ່ໃນນິວອນຫ້ານະ ກາມະສັນທະ ພະຍາບາດ ຖີນະມິດທະ ວິຈິກິດສານະ ອຸດທັດຈະກຸກກຸດຈະນີ້ນະ ອຸດທັດຈະກຸກກຸດຈະ ໂຕກິເລດນະ ຢູ່ໃນນິວອນຫ້ານະ ມັນຈະເກີດໂລດ. ເຮັດເປັນຈັ່ງໃດ? ລຳຄານ ມັນເບື່ອ ມັນໜ່າຍ ຢາກລຸກ ຢາກໄປແຫຼະ ເບື່ອ. ນີ້ແຫຼະ ນີ້ແຫຼະ. ແຕ່ຖ້າສວດມົນແລ້ວໄປນັ່ງເປັນຈັ່ງໃດ? ງຽບກິບໂລດໃດ໋. ມັນຈະນັ່ງເປັນສະມາທິໄວ ຈິດໃຈເປັນສະມາທິໄວເນາະ. ນີ້ ອີກປະການທີໜຶ່ງ. ຕໍ່ມາອີກ ບາດນີ້ນະ ເຮັດຈັ່ງໃດລະ? ເກີດສະຕິ ເກີດສະມາທິ ເກີດປີຕິ. ເກີດປີຕິຈັ່ງໃດ? ເປັນຫຍັງປີຕິ? ອີ່ມໃຈແມ່ຍ່າ ອີ່ມໃຈ ມີຄວາມສຸກ ແມ່ນບໍ່? ບາງເທື່ອເຮົາຟັງເພິ່ນສວດມົນນະ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ສູດຫຍັງກໍແລ້ວແຕ່ ບົດຫຍັງຕ່າງໆຫັ້ນນະ ມີແຕ່ເຮົາບໍ່ເຂົ້າໃຈ ເປັນຫຍັງຄືເປັນສະມາທິ ຟັງແລ້ວມ່ວນແທ້ ອີ່ມແມ່ນບໍ່? ນີ້ເກີດປີຕິ. ຕໍ່ມາອີກເກີດປັດສັດທິ ຄວາມສະຫງົບ ສະຫງົບກາຍສາກ່ອນ ກາຍມັນຈະນິ່ງ ມັນຈະບໍ່ໄຂວ່ໄຫວ. ເມື່ອກາຍສະຫງົບ ໃຈມັນກໍສະຫງົບໄປນຳ ເກີດປັດສັດທິສອງຢ່າງນີ້. ແລະຕໍ່ມາເກີດປາໂມດ ມັນຈະເກີດປາໂມດສະຫວ່າງສະໄຫວ ມັນອີ່ມ ມັນມີຄວາມສຸກ. ບາງເທື່ອລຸກໄປຍ່າງນີ້ ຍ່າງໄປນີ້ຄືຊິລອຍນີ້ ບາງທີມັນເກີດລັກສະນະແບບນີ້. ນັ້ນກໍຖືວ່າເປັນການປະຕິບັດທຳຢ່າງໜຶ່ງ. ບາງຄົນຈຶ່ງບອກວ່າ ເອີຍ ການສວດມົນຊິບໍ່ມີປະໂຫຍດອີ່ຫຍັງ. ໂອ້ ສະແດງວ່າໂງ່ຈ້າແຮງ. ສະແດງວ່າເຈົ້າບໍ່ໄດ້ໃຊ້ປັນຍາພິຈາລະນາເລີຍແມ່ນບໍ່? ມັນເກີດຢູ່ ພຽງແຕ່ວ່າເຮົາບໍ່ຮູ້ຈັກຊື່ຂອງທຳມະນີ້ຊື່ເດ້ ແມ່ຍ່າ. ມັນເກີດຢູ່ ແຕ່ລະຄົນນະ ເກີດທຸກຄົນ ພຽງແຕ່ວ່າພະພຸດທະເຈົ້າເພິ່ນໃຊ້ຄຳວ່າ ເພາະຄວາມເປັນຄົນ ເປັນຄົນໂງ່ຈ້າ ສະຕິປັນຍາມັນສອດສ່ອງບໍ່ເຫັນຫັ້ນນະ ກໍເລີຍບໍ່ຮູ້ວ່າມັນເກີດອີ່ຫຍັງຂຶ້ນແດ່. ນີ້ ມັນເກີດຢູ່. ຖ້າຄົນໃດບອກ ໂອ້ ໄຫວ້ພະສວດມົນ ສູດມົນແລ້ວບໍ່ເກີດອີ່ຫຍັງ ສາທະຍາຍແລ້ວບໍ່ເກີດອີ່ຫຍັງ ໂອ້ ສະແດງວ່າບໍ່ໄດ້ພິຈາລະນາ ຄືເວົ້າແຫຼະ ບໍ່ໄດ້ພິຈາລະນາໄຕ່ຕອງອີ່ຫຍັງ ເອົາແຕ່ຄວາມຄິດຂອງຕົວເອງ. ນີ້ ຕົວນີ້ແຫຼະ ອັນນີ້ລະເອີ້ນຕໍ່ມາອີກນີ້ ສະແດງທຳ ຟັງທຳເນາະ ສາທະຍາຍທຳ ປະຕິບັດທຳ ປະຕິບັດທຳ ປະຕິບັດທຳຈັ່ງໃດ? ເດີນຈົງກົມ ນັ່ງສະມາທິ ພາວະນາ ນະ ພິຈາລະນາທຳ ພິຈາລະນາທຳ ປະຕິບັດທຳ ແລ້ວກໍພິຈາລະນາທຳ. ແຕ່ວ່າມື້ນີ້ເຮົາກໍຟັງ ກໍຄືຟັງທຳ ຄືເວົ້າແລ້ວ ຟັງທຳກໍຈັດວ່າເປັນອົງຂອງການບັນລຸທຳຄືກັນ. ໃນສະໄໝຄັ້ງພຸດທະການມີຢູ່ໃນພະສູດໜຶ່ງຊື່ວ່າ ປຸນັບພະສຸສູດ ປຸນັບພະສຸສູດ ຊິເວົ້າຍາກໆຈັກໜ່ອຍນີ້ ເປັນຊື່ຂອງຍັກເດ້ ເປັນຊື່ຂອງຍັກ ຊື່ຍາກໆ ອ່ານຍາກໆຕົວະ ປຸນັບພະສຸ ປຸນັບພະສຸຍັກນະ. ມີຍັກສາມຕົນຢູ່ເຂົ້າໄປໃນວັດພະເຊຕະວັນ ເຂົາໄປຈູງລູກໄປຫາກິນ. ຍັກນັ້ນກິນຫຍັງເປັນອາຫານ? ກິນນ້ຳລາຍເປັນອາຫານ, ກິນເລືອດເປັນອາຫານ, ກິນສະເຫຼດເປັນອາຫານ, ກິນຊາກສົບເປັນອາຫານ, ກິນນ້ຳມັນນ້ຳອ້ອຍ, ກິນເນີຍໃສ, ເມັດເຂົ້າທີ່ເຮົາໄປລ້າງລົງໄປ ຖິ້ມລົງໄປຕາມເຮືອນຕາມຕ່າງໆນີ້ແມ່ຍ່າ, ນັ້ນລະຄືຍັກພວກຊັ້ນຕ່ຳນະ ເຂົາເຈົ້າກິນອັນນັ້ນເປັນອາຫານເດ້. ຫິວຢູ່ຕະຫຼອດເວລາ. ປາກົດວ່າຍັກສາມແມ່ລູກນີ້ນະ ໂຕອ້ວນໆ ພີໆ ໂຕດຳ ຜົມຫຍອງໆ ແບບຄືຜົມບໍ່ຫວີຈັກເທື່ອນະ, ແບບວ່າຜົມນີ້ບໍ່ໄດ້ຫວີມາເໝືອນກັບເປັນຮ້ອຍຊາດແລ້ວ, ໂຕເໝັນໆ ອຸ້ມລູກໄປຫາກິນ. ກໍເຂົ້າໃຈວ່າຢູ່ໃນວັດພະເຊຕະວັນນະ ຄົງຈະມີອາຫານ, ຄົງຈະມີເສດອາຫານເທລົງໄປແຖວບ່ອນລ້າງຖ້ວຍລ້າງບ່ວງນັ້ນແຫຼະ. ກໍເລີຍພາລູກຄົນນີ້ເຂົ້າໄປ ໄປຫາກິນຢູ່ໃນວັດ. ແຕ່ວ່າພໍເຂົ້າໄປຜ່ານປະຕູ ຊຸ້ມປະຕູວັດເຂົ້າໄປແຄ່ນັ້ນແຫຼະ ເຫັນເທວະດາຕົນໜຶ່ງ ເອີ້ນວ່າອາລັກຂະເທວະດາ. ເທວະດາຢູ່ໃນຊຸ້ມປະຕູນັ້ນ ຖືດາບຢູ່. ເຫັນສາມແມ່ລູກເຂົ້າໄປໃນວັດ. ເທວະດານັ້ນກໍເຫັນວ່າ ຍັກສາມຕົນນີ້ບໍ່ມີພິດບໍ່ມີໄພອີ່ຫຍັງ ແລ້ວກໍມີອຸປະນິໄສທີ່ຈະບັນລຸທຳ. ເທວະດາຕົນນີ້ກໍປ່ອຍເຂົ້າໄປ. ພໍປ່ອຍເຂົ້າໄປຊຸ້ມປະຕູວັດພະເຊຕະວັນແຄ່ນັ້ນແຫຼະແມ່ຍ່າ, ມື້ນັ້ນມີພິກຂຸຜູ້ຖືທຸດົງເປັນວັດ, ກໍຄືພິກຂຸຜູ້ຖືຜ້າບັງສຸກຸນເປັນວັດ, ຖືຢູ່ປ່າເປັນວັດ, ຖືການບິນທະບາດເປັນວັດ, ຖືທຸດົງຫັ້ນນະ ພະອັນນັ້ນນະ, ກໍເລີຍມາເຂົ້າເຝົ້າພຸດທະເຈົ້າ. ພໍເດີນທາງເຂົ້າມາເຂົ້າເຝົ້າພຸດທະເຈົ້າແລ້ວ, ພະພຸດທະເຈົ້າກໍສະແດງທຳໃຫ້ພະອົງນັ້ນລະຟັງ. ຫຼັງຈາກຟັງແລ້ວກໍຢາກປະຕິບັດທຳ ບາດນີ້ກຳລັງສະແດງທຳຢູ່ຂະນະນັ້ນແມ່ຍ່າ, ຍັກສາມແມ່ລູກນີ້ນະ ກໍເລີຍເຂົ້າມາ ອຸ້ມລູກ ຈູງແຂນລູກເຂົ້າມາ. ໄດ້ຍິນສຽງພະພຸດທະເຈົ້າສະແດງທຳບາດນີ້. ຄືພະພຸດທະເຈົ້ານີ້ ເວລາເພິ່ນຈະສະແດງທຳ, ຖ້າວ່າພະພຸດທະເຈົ້ານີ້ຕ້ອງການຢາກຈະສະແດງທຳໃຫ້ແກ່ໃຜ, ບຸກຄົນນັ້ນຈະຢູ່ໃກ້ຢູ່ໄກປານໃດກໍຕາມ ສາມາດໄດ້ຍິນ. ຖ້າສົມມຸດວ່າພະພຸດທະເຈົ້າຕ້ອງການຢາກຈະໃຫ້ສະເພາະໃນພຸດທະບໍລິສັດນີ້ຟັງເນາະ, ສຽງພະພຸດທະເຈົ້າກໍໄດ້ຍິນສະເພາະໃນສາລານີ້ແມ່ຍ່າ. ອອກຈາກສາລາແລ້ວໄດ້ຍິນບໍ່? ບໍ່ໄດ້ຍິນ. ພໍຍ່າງເຂົ້າມາໃນສາລາຈຶ່ງໄດ້ຍິນ, ອອກໄປບໍ່ໄດ້ຍິນເລີຍ, ສຽງກຶກກັອກອີ່ຫຍັງກໍບໍ່ໄດ້ຍິນເລີຍ. ຖ້າສົມມຸດວ່າພະພຸດທະເຈົ້າຕ້ອງການຢາກຈະໃຫ້ສຽງຂອງເພິ່ນໄດ້ຍິນເບິດບ້ານໂພນສະຫວັນນີ້, ໄດ້ຍິນບໍ່? ສາມາດເຮັດໄດ້. ຖ້າພະພຸດທະເຈົ້າຕ້ອງການຢາກໃຫ້ສຽງຂອງເພິ່ນນີ້ໄດ້ຍິນເບິດເມືອງໄກສອນນີ້, ໄດ້ຍິນໄດ້ບໍ່? ໄດ້. ຖ້າສົມມຸດວ່າຕ້ອງການຢາກຈະໃຫ້ຄົນເບິດແຂວງສະຫວັນນະເຂດນີ້ໄດ້ຍິນສຽງຂອງເພິ່ນ, ໄດ້ຍິນບໍ່? ສາມາດເຮັດໄດ້. ຖ້າສົມມຸດພະພຸດທະເຈົ້າຕ້ອງການຢາກຈະໃຫ້ຄົນເບິດປະເທດລາວໄດ້ຍິນໄດ້ບໍ່? ໄດ້. ຖ້າພະພຸດທະເຈົ້າຕ້ອງການຢາກຈະໃຫ້ຄົນທັງໂລກໄດ້ຍິນສຽງເພິ່ນໄດ້ບໍ່? ໄດ້. ພະເຈົ້າຕ້ອງການຢາກຈະເຮັດໃຫ້ຄົນທັງຈັກກະວານ ໜຶ່ງ ສອງຈັກກະວານ ສາມຈັກກະວານ ແສນຈັກກະວານ ໝື່ນ ເປັນແສນ ເປັນໂກດຈັກກະວານ ໄດ້ຍິນໄດ້ບໍ່? ໄດ້. ນັ້ນເປັນພຸດທະປະສົງ ແລະກໍເປັນອະຈິນໄຕ. ເພາະສະນັ້ນແລ້ວ ຍັກໂຕນີ້ກໍຄືກັນແມ່ຍ່າ. ສາເຫດທີ່ຢູ່ຂ້າງນອກວັດບໍ່ໄດ້ຍິນ ເພາະພຸດທະເຈົ້າຕ້ອງການຢາກຈະໃຫ້ສະເພາະໄດ້ຍິນໃນວັດນັ້ນ. ພໍຜ່ານປະຕູວັດເຂົ້າມາແຄ່ນັ້ນແຫຼະ ໄດ້ຍິນສຽງພຸດທະເຈົ້າສະແດງທຳ. ສຸລະສຽງຂອງພຸດທະເຈົ້ານີ້ກຶກກ້ອງດັງກັງວານອອກໄປ. ຍັກສາມແມ່ລູກນີ້ກໍເລີຍໄດ້ຍິນສຽງພຸດທະເຈົ້າ ແລະເໝືອນກັບວ່າສຽງມັນນະແທງເຂົ້າໄປຮອດເຍື່ອໃນກະດູກ ຮອດຊີ້ນຮອດໜັງພຸ້ນນະ. ນາງຄົນນີ້ກໍພໍໄດ້ຍິນສຽງພຸດທະເຈົ້າແຄ່ນັ້ນແຫຼະ ກຶກ ຕີງບໍ່ໄດ້ເລີຍ ຢືນຟັງພຸດທະເຈົ້າສະແດງທຳນະ ຢືນຕັ້ງໃຈ ກຶກ ເໝືອນກັບໃສ່ກຸນແຈໄວ້. ນາງນີ້ບໍ່ເຄີຍໄດ້ຍິນ. ບາດນີ້ລູກສອງຄົນນີ້ກະຖາມອີ່ແມ່ວ່າ ອີ່ແມ່ ເຮົາເຂົ້າວັດມານີ້ເພື່ອຈະຫາກິນບໍ່ແມ່ນບໍ່? ແລ້ວອີ່ແມ່ເປັນຫຍັງຄືບໍ່ໄປຫາກິນ? ຜູ້ທີ່ເປັນແມ່ກໍເລີຍບອກວ່າ ຢ່າປາກ ຢ່າປາກ. ຕອນນີ້ພະພຸດທະເຈົ້າເພິ່ນສະແດງທຳຢູ່. ຂໍໃຫ້ທ່ານທັງຫຼາຍຈົ່ງງຽບກ່ອນ ຢ່າປາກ ຢ່າປາກ. ພະພຸດທະເຈົ້າສະແດງທຳຢູ່ ສະແດງທຳເພື່ອຝັ່ງແຫ່ງພະນິບພານ. ເຮົານີ້ນະມີບຸນນ້ອຍ ມີວາສະໜານ້ອຍ ກະເລີຍບໍ່ໄດ້ຟັງທຳ. ການທີ່ເຮົາໄດ້ເປັນຍັກນີ້ກະຍ້ອນບາບອະກຸສົນບາງຢ່າງທີ່ເຮົາເຄີຍເຮັດໄວ້. ເພາະສະນັ້ນແລ້ວເຮົາຈຶ່ງໃຫ້ຕັ້ງໃຈ ຕັ້ງໃຈຟັງ ເພາະພະພຸດທະເຈົ້າເປັນຜູ້ປະເສີດ ປະເສີດກວ່າເທວະດາ ມານ ພົມ ປະເສີດກວ່າທຸກສິ່ງໃນໂລກນີ້. ພົບນີ້ ຮ່າງກາຍນີ້ເປັນຮ່າງກາຍສຸດທ້າຍຂອງເພິ່ນນະ ຖືວ່າເປັນຮ່າງກາຍຫຍາບໆນີ້ ເປັນຮ່າງກາຍສຸດທ້າຍທີ່ເພິ່ນຈະສະແດງທຳ. ເຮົາທັງຫຼາຍກໍຕ້ອງຕັ້ງໃຈລູກ. ບາດນີ້ພະພຸດທະເຈົ້າກໍທອດພະເນດເຫັນເນາະ ເຫັນຍັກຫັ້ນນະ ຢືນຢູ່ສາມແມ່ລູກນີ້. ພະເຈົ້າກໍເພັ່ງໄປໃຫ້ຍັກສາມແມ່ລູກນີ້ກໍໄດ້ຟັງ. ພໍໄດ້ສາມແມ່ລູກນີ້ໄດ້ຟັງທຳແຄ່ນັ້ນແຫຼະ ໄດ້ເປັນພະອະລິຍະບຸກຄົນແມ່ອອກ ເປັນພະໂສດາບັນເລີຍ. ໄດ້ຟັງແລ້ວກໍເປັນພະໂສດາບັນ. ພໍເປັນພະໂສດາບັນແລ້ວ ບາດນີ້ ຄວາມເມື່ອຍ ຄວາມໜ່າຍຕ່າງໆ ຄວາມອິດໂລຍ ຄວາມຫິວກະຫາຍ ທຸກຢ່າງນີ້ຫາຍໄປເບິດເລີຍ. ຈາກຍັກຊັ້ນຕ່ຳກາຍເປັນຍັກຊັ້ນສູງບາດ ກາຍຈາກຍັກທີ່ໂຕຕິດດຳໆເໝັນໆນັ້ນ ກາຍເປັນຍັກທີ່ມີ ເປັນຮູບຮ່າງໜ້າຕາງາມໆ ບາດນີ້. ແມ່ຕູ້ນັ່ງຢູ່ນີ້ສູ້ເຂົາເຈົ້າບໍ່ໄດ້ດອກ ເລື່ອງຄວາມງາມນະ. ຍັກໂຕນັ້ນແຕ່ກ່ອນນະອ້ວນນີ້ ໂອ້ຍ ຂີ້ຮ້າຍກວ່າແມ່ຍ່າອີກ. ພໍເປັນພະໂສດາບັນແຄ່ນັ້ນແຫຼະ ງາມກວ່າແມ່ຍ່າອີກ ເປັນນາງຟ້າເລີຍບາດນີ້.